ວ້າວ ທຸກຄົນ ບ່າວພິມຕົກໃຈແຮງ ເມື່ອໄດ້ຮູ້ເງິນສະໜັບສະໜູນ ຫຼືວ່າເງິນທຶນທີ່ວ່າມອບໃຫ້ນັກກິລາ ທີ່ວ່າແຂ່ງເສັດໄປມື້ວານຊືນນະທຸກຄົນ ກໍຄືໝອນທອງວິທະຍາ ແລ້ວກໍ ອບຈ ໄຊນາດ ທຸກຄົນ. ເຂົາເອີ້ນວ່າຍັງໄງນະ ທີມລະ 10 ລ້ານ ທີມລະ 10 ລ້ານທຸກຄົນ ລ່າສຸດ ໂອ້ໂຫ ເງິນທີ່ພີ່ນ້ອງຊາວໄທສະໜັບສະໜູນສົ່ງເສີມກັນ ກໍຄືສົ່ງເສີມນ້ອງໆ ທີ່ວ່າເປັນນັກຮຽນ ເປັນນັກກິລາໄປໃນຕົວນະທຸກຄົນ. ແລະ ມື້ນີ້ກໍມີພິເສດຫຼາຍກວ່ານັ້ນທຸກຄົນ ບ່າວພິມຈະພາທຸກຄົນໄປເບິ່ງການມອບເງິນແບບສົດໆ ເງິນສົດໆເລີຍທຸກຄົນ ທີ່ວ່າໄປມອບໃຫ້ເຖິງທີ່ເຖິງມືຂອງນ້ອງໆນັກກິລາທັງສອງທີມ ວ່າທຸກຄົນຈະມີຄວາມຮູ້ສຶກກັນແບບໃດທຸກຄົນ. ມື້ນີ້ບ່າວພິມຈັດມາໃຫ້ແນ່ນອນທຸກຄົນ ໄປເບິ່ງຄລິບກັນ. ທຸກຄົນ ເລີ່ມແລກ ນີ້ກໍຄືເງິນຈຳນວນ 10,000 ນະທຸກຄົນ ທີ່ວ່າມີຜູ້ໃຫຍ່ໃຈດີເພິ່ນມາຊ່ວຍທຶນ ຫຼືວ່າສະໜັບສະໜູນທີມຂອງໝອນທອງວິທະຍານະທຸກຄົນ. ອັນນີ້ກໍມອບໃຫ້ຢູ່ຂ້າງລົດ ເຂົາເອີ້ນວ່າລົດອະໄລນະ ລົດຄວາມຝັນ. ຄົນທີສອງທຸກຄົນ ນີ້ກໍອາດຈະແມ່ນແມ່ຄ້າອອນລາຍບໍນະ ເຂົາກໍເອົາມາມອບໃຫ້ສະໜັບສະໜູນທຸກຄົນ ທີມໝອນທອງອີກແລ້ວ ຈຳນວນ 100,000 ບາດ ເຍອະມາກທຸກຄົນ. ບໍ່ວ່າຈະເປັນແຊ້ມ ຫຼືວ່າລອງແຊ້ມ ກໍຖືວ່າໄດ້ເງິນມະຫາສານນະ ໃນການສະໜັບສະໜູນອະນາຄົດຂອງນັກຟຸດບອນເຍົາວະຊົນໄທ. ຕໍ່ໄປກໍພວກເຂົາກໍຈະກາຍເປັນທີມຊາດແນ່ນອນນະທຸກຄົນ. ມາມອບໃຫ້ເຖິງທີ່ກັນເລີຍ. ແລະ ຄົນທີສອງທຸກຄົນ ນີ້ກໍເປັນມາດາມຟິນນະ ມາດາມຟິນຫຼາຍຄົນກໍຄົງຈະຮູ້ຈັກກັນຢູ່ແລ້ວ. ອັນນີ້ກໍເພິ່ນມາມອບໃຫ້ເຖິງທີ່ເລີຍ ເຍອະມາກທຸກຄົນ. ທີມໜຶ່ງນະທຸກຄົນ 350,000 ບາດ ເຍອະມາກ. ເຂົ້າມາມອບໂດຍຕົວເອງທຸກຄົນນະ ຊູປ້າຍຈຳນວນເງິນໃຫ້ດູພ້ອມ ແລ້ວກໍມາໃຫ້ກຳລັງໃຈນ້ອງໆເຖິງຫ້ອງເກັບຕົວທຸກຄົນ. ແລະ ອີກຕື່ມທີມໜຶ່ງທຸກຄົນ ກໍຄືເຂົາວ່າຂໍມອບໃຫ້ທັງສອງທີມເລີຍ ທີແລກວ່າມອບທີມດຽວ ແຕ່ທີມທີສອງກໍຄືໃຊ້ການໂອນເອົາທຸກຄົນ ຈຳນວນເງິນເທົ່າກັນເລີຍ 350,000 ບາດທຸກຄົນ ເຍອະມາກນະ. ນີ້ກໍເງິນສະໜັບສະໜູນທີ່ວ່າຜູ້ໃຫຍ່ໃຈດີເພິ່ນຄອຍຊ່ວຍເຫຼືອທຸກຄົນ. ແລະ ຄົນຕໍ່ມາທຸກຄົນ ນີ້ກໍເຂົາຮຽກວ່າອະໄລນະ ເຮຍເຮງບໍ ເຮຍເຮງ ໄຊນາດນະ ກໍຄືເພິ່ນເປັນຜູ້ໃຫຍ່ທ່ານໜຶ່ງແຫຼະນະ ທີ່ວ່າມາສະໜັບສະໜູນນ້ອງໆ ກໍຄືທີມ ອບຈ ໄຊນາດນະທຸກຄົນ ຈຳນວນ 500,000 ບາດ ແລະ ກໍຈະລວບລວມມາເພີ່ມໃຫ້ຄົບ 1 ລ້ານບາດທຸກຄົນ. ມາ ຄົນຕໍ່ມາທຸກຄົນ ຫຼາຍຄົນກໍຮູ້ຈັກກັນດີຢູ່ແລ້ວ ກໍຄືຄຸນບອຍ ທ່າພະຈັນນະ ຊຽນພະຊື່ດັງຂອງປະເທດໄທນັ້ນເອງ. ອັນນີ້ກໍເພິ່ນມາມອບໃຫ້ທີມລະ 10,000 ບາດ ມອບໃຫ້ສົດໆກັນແບບນີ້ເລີຍທຸກຄົນ. ຖ່າຍໃຫ້ເຫັນເລີຍວ່າບໍ່ມີເຟກ ທຸກຢ່າງຄືເງິນສົດໆນະທຸກຄົນ. ຖືວ່າເປັນຂວັນກຳລັງໃຈໃຫ້ນ້ອງໆມີຄວາມສຸກ ແລ້ວກະຍິ້ມນະທຸກຄົນ ຍິ້ມໄປຕາມໆກັນ. ເພາະນີ້ກໍອາດຈະເປັນອີກຕື່ມສິ່ງໜຶ່ງທີ່ວ່າຈະໃຫ້ພວກເຂົາມີແຮງຜັກດັນໃນການຝຶກຊ້ອມ ແລ້ວກະພັດທະນາຝີມືນະທຸກຄົນໃນອະນາຄົດ. ແລະ ຕໍ່ມາກໍມອບໃຫ້ຕໍ່ກັນເລີຍ ກໍຄືໝອນທອງນະທຸກຄົນ ຈຳນວນ 10,000 ບາດຄືກັນ. ຫຼາຍຄົນຊ່ວຍກັນຄົນລະເລັກຄົນລະນ້ອຍ ບອກເລີຍວ່າຕອນນີ້ຍອດຊ່ວຍເຫຼືອນະ ຍອດສະໜັບສະໜູນທຸກຄົນເປັນລ້ານແລ້ວ. ມາ ຄົນທີສອງທຸກຄົນ ເຂົາກໍມາມອບເງິນສົດໃຫ້ອີກແລ້ວ. ນອກຈາກນັ້ນກໍຍັງມີແບບເຄື່ອງລາງຂອງຂັງທຸກຄົນ ທີ່ວ່າໂຄດຂອງໝອນທອງນະ ເອົາມາຫ້ອຍໄວ້ໃນລົດ. ນີ້ເລີຍ ສີໜ້າຂອງແຕ່ລະຄົນຫຼັງຈາກທີ່ວ່າໄດ້ຮັບການສະໜັບສະໜູນຈາກຜູ້ໃຫຍ່ໃຈດີ. ຕໍ່ມາກໍຄືເປັນນົມແບຣນດັງຂອງເມືອງໄທຢູ່ແລ້ວທຸກຄົນ ກໍຄືແລັດຕາຊອຍ. ອັນນີ້ມອບໃຫ້ເທົ່າໃດນະທຸກຄົນ? ບ່າວພິມ ດຽວບ່າວພິມຂໍດູກ່ອນ ດູຕົວເລກກ່ອນ ປະມານ 40,000 ບໍທຸກຄົນ 40,000 ຫຼືວ່າ 10,000 ນະ. ໂອ້ໂຫ ແຕ່ລະຈຸ ແຕ່ລະກຸ່ມທີ່ມາມອບກໍເປັນລະດັບແບບທັອບໆທັງນັ້ນນະທຸກຄົນ ບໍ່ວ່າຈະເປັນສິນຄ້າດັງ ເຈົ້າຂອງແບຣນ ແລ້ວກະອິນຟລູ ດາລາ ນັກຮ້ອງນີ້ທຸກຄົນ. ແລະ ພິເສດກວ່ານັ້ນກໍຄື ໄທສະມາຍບັສນະທຸກຄົນ ກໍຄືມອບລົດ EV ໃຫ້ກັບທີມຟຸດບອນ ອີກຕື່ມຄັນໜຶ່ງທຸກຄົນ ນັ້ນກໍຄືໝອນທອງນັ້ນເອງ ຮັບໄປເລີຍ. ລົດຄັນນີ້ກໍລາຄາຢູ່ທີ່ 4,500,000 ບາດ ມອບໃຫ້ຟຣີໆ ເພາະວ່າເຂົາໄດ້ເຫັນລົດຂົນນັກກິລາຂອງໝອນທອງແລ້ວ ເຂົາຢາກຈະຊ່ວຍສະໜັບສະໜູນນະ. ເຂົາກໍວ່າລົດຄັນເກົ່າກໍດີຢູ່ ແຕ່ວ່າອາດຈະຄວາມປອດໄພບໍ່ສູ້ເທົ່າລົດທີ່ທຸກຄົນເຫັນເມື່ອກີ້. ພາບເບື້ອງຫຼັງທຸກຄົນ ນີ້ກໍເປັນການໄປອອກລາຍການສົດຂອງຊ່ອງ 7 ນະ ເມື່ອເຊົ້ານີ້ບໍ ກໍຄືໂຄ້ດສອງທີມເຂົາລົມກັນຄຸຍກັນ ຖືວ່າມີຄວາມສຸກຫຼາຍທຸກຄົນ ຫຼັງຈາກຈົບເກມນະ. ແລະ ພິເສດໄປກວ່ານັ້ນທຸກຄົນ ຈຸລາມອບໂອກາດໝອນທອງ ແລະ ໄຊນາດນະ ເຂົ້າຮັບການສຶກສາຕໍ່ໃນລະດັບປະລິນຍາ ກໍຄືເປັນໂອກາດທີ່ແບບໂຄດດີເລີຍ. ນອກຈາກເງິນຊ່ວຍເຫຼືອແລ້ວທຸກຄົນ ເງິນສະໜັບສະໜູນແລ້ວ ໂຮງຮຽນ ມະຫາໄລຊື່ດັງຂອງເມືອງໄທ ກໍຮັບການສຶກສານະ ໃຫ້ກັບນ້ອງໆທຸກຄົນ ທັງສອງທີມກັນເລີຍ ເຂົ້າຮຽນຢູ່ທີ່ມະຫາວິທະຍາໄລດັ່ງກ່າວ. ໂອ້ ມາຍກອດ ບ່າວພິມຍອມຮັບຈິງທຸກຄົນວ່າເມືອງໄທເຂົາໃຫ້ກັນທຸກຢ່າງນະ. ແລະ ຕໍ່ມາທຸກຄົນ True 5G ກໍຖືວ່າມອບໃຫ້ທີມລະ 100,000 ບາດ ພີ່ນ້ອງເອີຍ. ນີ້ພາບໜ້າຮັກທຸກຄົນ ເກັບຕົກເມື່ອໄປອອກລາຍການຖ່າຍທອດສົດເມື່ອເຊົ້ານີ້ທຸກຄົນ ກໍຊ່ອງ 7 ນະ ການສຳພາດແບບສົດໆ. ກໍຖືວ່າເປັນສອງທີມທີ່ວ່າຫຼັງຈາກຈົບເກມນະ ກໍຖືວ່າເປັນເພື່ອນຮັກກັນເໝືອນເດີມ ເພາະວ່າຕ່າງຄົນກໍຕ່າງຊອບໃນເລື່ອງຂອງຟຸດບອນ. ນີ້ຖ່າຍຮູບຄູ່ກັນທຸກຄົນ. ເມືອງໄທເວລາຊ່ວຍອະໄລກັນນີ້ແບບເອົາເຖິງທີ່ສຸດຈິງໆນະ ບ່າວພິມຂໍຍອມຮັບ ແລ້ວກໍຂໍຊື່ນຊົມຈິງໆທຸກຄົນ. ແບບເງິນສະໜັບສະໜູນ ບໍ່ວ່າຈະເປັນເລື່ອງຂອງອາຫານກໍມານະ ອາຫານຟຣີ ຂອງຟຣີ ເງິນສະໜັບສະໜູນນີ້ທຸກຄົນ ຍອດເງິນອັດສີດໂຮງຮຽນໝອນທອງວິທະຍາທຸກຄົນ ເຍອະມາກ. ອ່ານເອົາກໍແລ້ວກັນທຸກຄົນ. ຄົນທີໜຶ່ງກໍ 1 ລ້ານ, ຄົນທີສອງ 350,000, ຄົນທີສາມກໍ 100,000, ຄົນທີສີ່ 100,000, ຄົນທີຫ້າ 100,000, ຄົນທີຫົກ 50,000, ຄົນທີເຈັດ 20,000 ແລະ ຄົນສຸດທ້າຍອ່ານບໍ່ທັນທຸກຄົນ ໃຫ້ທຸກຄົນຢຸດອ່ານເອົາ. ນີ້ກໍຍອດລວມທຸກຄົນ ນີ້ກໍເປັນຂອງສອງທີມນະ ແຕ່ລະທີມໄດ້ເທົ່າໃດ ດຽວບ່າວພິມຢາກໃຫ້ທຸກຄົນອ່ານເອົາ ເພາະວ່າບ່າວພິມກົວວ່າຈະອ່ານຜິດທຸກຄົນ ຕົວໜັງສືເລັກຊະເຫຼືອເກີນນະ ເຍອະມາກ. ແລະ ປິດທ້າຍທຸກຄົນ ນີ້ກະເຈົ້າຂອງອາຫານ ຫຼືວ່າໝູແດດດຽວຊື່ດັງຂອງປະເທດໄທນະ ທີ່ວ່າເຂົາເຄີຍໄປຊ່ວຍອັນທະຫານຊາຍແດນມາທຸກຄົນ. ນີ້ເຂົາມາມອບໃຫ້ຈຳນວນ 200,000 ບາດ ກໍຄືທີມໝອນທອງທຸກຄົນ ພ້ອມກັບເອົາໝູແດດດຽວຈຳນວນ 100 ຖົງ ມອບໃຫ້ກິນຟຣີ ໃຫ້ທຸກຄົນກິນຟຣີ ເພາະວ່າແບຣນນີ້ຊື່ດັງ ທີ່ຖືວ່າຫຼາຍຄົນກໍອາດຈະເຄີຍຊີມແລ້ວ ແຊບອີ່ຫຼີນະທຸກຄົນ. ສຸດຍອດຈິງໆກັບການຊ່ວຍເຫຼືອຂອງທຸກຄົນ ພີ່ນ້ອງຊາວໄທຊ່ວຍທີມເຍົາວະຊົນ ກໍຄືເລື່ອງຂອງການສະໜັບສະໜູນເງິນ ແລ້ວກໍສິ່ງຂອງ ພ້ອມກັບອາຫານ ຍັງມີຫຼາຍແຮງທຸກຄົນ. ນອກຈາກນັ້ນກໍຍັງມີອີກຕື່ມຫຼາຍໜ່ວຍງານ ແລ້ວກໍອິນຟູຄົນດັງ ດາລາຫຼາຍຄົນ ເຂົາກໍຍັງຊ່ວຍກັນແບບນີ້ມາເລື້ອຍໆນະທຸກຄົນ ຫຼັງຈາກທີ່ວ່າຈົບເກມ ແລ້ວກໍຫຼັງຈາກທີ່ມີການແຂ່ງຂັນມາ. ອັນນີ້ກໍເປັນພຽງແຄ່ຍອດຊົ່ວຄາວທຸກຄົນ ເອີຍ ບໍ່ແມ່ນ ອັນນີ້ກໍເປັນພຽງແຄ່ຍອດລ່າສຸດນະ ບ່າວພິມວ່າຍັງຈະມີເຍອະກວ່ານີ້ ເຍອະກວ່ານີ້ແນ່ນອນນະ ເພື່ອຈະເປັນຂວັນກຳລັງໃຈໃຫ້ກັບນັກຟຸດບອນເຈັດຄົນ ຫຼືວ່ານັກຮຽນກິລານັກຮຽນເຈັດຄົນ ທັງສອງທີມ ໃຫ້ມີກຳລັງໃຈໃນການສູ້ ແລ້ວກະພັດທະນາຕົວເອງໃນອະນາຄົດນະ ເພື່ອຈະໄປຕິດທີມຊາດນະທຸກຄົນ. ຂອບຄຸນຫຼາຍໆທຸກຄົນ ເປັນຈັ່ງໃດກະຂໍອັບເດດນະ ຄລິບນີ້ກະອາດຈະເປັນຄລິບທີສາມ ດຽວພຸ່ງນີ້ເຈີກັນວ່າຈະເອົາຄລິບຫຍັງມາໃຫ້ທຸກຄົນໄດ້ເບິ່ງ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບຕໍ່ໄປເດີ.